ບາຍດີ, ມື້ນີ້ຂ້າພະເຈົ້າຈະມານຳສະເໜີວິທີປ່ຽນຍອດພັນອາໂວກາໂດ. ໃຫ້ວ່າຕົວນີ້ເຮົາປູກດ້ວຍເມັດມາ 1 ປີແລ້ວ, ເຮົາຈະຕັດອອກແລ້ວກໍປ່ຽນຍອດພັນດີໃສ່. ວິທີປ່ຽນກໍຄືເຮົາກີດເຮັດເປັນຮ່ອງ ແລ້ວກໍມາຝານອັນນີ້ໃຫ້ເປັນຫຼ່ຽມແບບນີ້ເນາະ. ເບິ່ງ ຝານໃຫ້ມັນເປັນແບບນີ້ ແລ້ວເອົາມາໃສ່ໃນຕົ້ນຕໍຂອງເຮົາ. ຕົວນີ້ເຮົາພັນດ້ວຍພາຣາຟິນເນາະ, ແຕ່ວ່າຜູ້ໃດບໍ່ມີພາຣາຟິນກໍໃຊ້ຖົງຢາງຫຸ້ມເອົາກໍໄດ້. ຕົວນີ້ເປັນຜ້າເທບສຳລັບຕໍ່ກິ່ງເນາະ, ກໍຈະພັນເຂົ້າກັບຕົ້ນຕໍອັນນີ້ເລີຍ. ພັນໃຫ້ແໜ້ນໆເນາະ. ພັນເຂົ້າໄປເລີຍ. ແລ້ວບັດນີ້ເຮົາຕ້ອງມີໂຕ ເອົາເຈ້ຍເອົາຫຍັງກໍໄດ້ ເພື່ອມາກັນບໍ່ໃຫ້ແສງແດດຖືກ, ເພາະວ່າຄັນແສງແດດຖືກນີ້ ຈະເຮັດໃຫ້ຍອດມັນຫ່ຽວ ແລ້ວກໍບໍ່ຕິດນະ. ປະມານອີກເດືອນໜຶ່ງ ຫຼືວ່າເດືອນເຄິ່ງກໍຈະເລີ່ມປົ່ງຍອດຂຶ້ນມາແລ້ວເນາະ. ດຽວນີ້ ແຕ່ມາເບິ່ງໂຕທີ່ເຮົາໄດ້ເຮັດຕໍ່ໄວ້ແລ້ວເນາະ ທີ່ອັນມັນຂຶ້ນຍອດລະ ຈະເປັນຕົວນີ້ ຕົວນີ້ ນີ້ຂຶ້ນຍອດລະ. ຕົວນີ້ເປັນພັນປີເຕີສັນເນາະ. ຂໍຈົບຄລິບລົງເທົ່ານີ້ເນາະ. ຂໍຂອບໃຈເນາະ.